ສະບາຍດີເນາະ, ມື້ນີ້ເຮົາຊິມາອະທິບາຍເລື່ອງແລັກແປດແຫວນເນາະ, ມັນໂຫຼດລົມຊ້າເນາະ ແລ້ວກັບອາການແລັກໄຫຼເນາະ. ລູກຄ້າຫຼາຍທ່ານຍັງບໍ່ເຂົ້າໃຈ. ໂຕນີ້ແມ່ນລູກຄ້າບໍ່ເຂົ້າໃຈເລີຍ ກ່ຽວກັບວ່າຄຳວ່າແລັກໄຫຼ ແລ້ວກັບອາການແລັກແປດແຫວນນີ້ມັນໂຫຼດລົມຊ້າເນາະ. ແລັກແປດແຫວນນີ້ເນາະ ຄືໂຕນີ້ເນາະ ມັນຈະເປັນເກຣດ B ເນາະ. ເລື່ອງໂຫຼດລົມຊ້ານີ້ ມັນຢາກໂຫຼດລົມຊ້າເດີ ແລະ ລູກຄ້າບໍ່ເຂົ້າໃຈວ່າຊື້ອັນໂຕເສີມ 24 ແຫວນນີ້ໄປໃສ່ເນາະ ແລ້ວຊິເຮັດໃຫ້ໂຫຼດລົມໄວກວ່າເກົ່າ. ອາການມັນຍັງຄືເກົ່າເດີ ເລື່ອງໂຫຼດລົມຊ້າ ໂຫຼດລົມໄວເນາະ. ເພາະຫຍັງ? ເພາະວ່າໂຕປ່ອຍລົມແມ່ນໂຕນີ້ເນາະ. ສັງເກດເບິ່ງອັນບ່ອນໂຕຕັ້ງລົມເນາະ, ເບິ່ງທາງອັນປາຍນີ້ເນາະ ມັນຈະເປັນຮູນ້ອຍໆເນາະ. ໂຕນີ້ແຫຼະໂຕປ່ອຍລົມນະ, ລົມຜ່ານບ່ອນນີ້ບ່ອນດຽວແຫຼະ. ແລ້ວເຮົາຊິມາອະທິບາຍລະອຽດເນາະ. 24 ແຫວນນີ້ຊື້ໄປເຮັດຫຍັງ? 24 ແຫວນນີ້ຊື້ໄປໃນກໍລະນີທີ່ແຫວນແປດແຫວນຂອງລູກຄ້ານີ້ມັນຕາຍແລ້ວເນາະ, ມັນຕາຍແລ້ວ ແລ້ວຊື້ໂຕເສີມ 24 ແຫວນນີ້ໄປໃສ່ ເຮັດໃຫ້ລົມມັນສະຖຽນ ແລະ ເຮັດໃຫ້ປືນນີ້ແມ່ນຂຶ້ນ. ຄືຍົກຕົວຢ່າງເນາະ ເຮົາໃຊ້ໂຕແປດແຫວນເນາະ ຊື້ມາທຳອິດນີ້ຍິງນີ້ ປືນນີ້ແມ່ນໄດ໋ ເຂົ້າຮູດຽວປັບໆ, ແຕ່ວ່າໃຊ້ດົນໄປ 5 ເດືອນ 7-8 ເດືອນ ປີປາຍໄປແລ້ວ ກຸ້ມມັນຈະບານອອກປະມານໂປ້ມືແລ້ວ ເຮົາຍິງ 25 30 ເນາະ ມັນບໍ່ເຂົ້າຮູດຽວສ່ຳປາຍຖູຄືອັນຕອນຊື້ມາໃໝ່ເນາະ. ແລ້ວແມ່ນເຮົາຊື້ໂຕນີ້ໄປໃສ່ ແລ້ວແມ່ນມັນຈະກັບຄືນມາເປັນກຸ້ມດີຄືເກົ່າ ດີກວ່າຕອນເຮົາຊື້ໃໝ່ໆເລີຍ ເພາະວ່າໂຕນີ້ມັນ 24 ແຫວນເນາະ. ແລ້ວເວົ້າເລື່ອງອາການໂຫຼດລົມຊ້າເນາະ ໃຫ້ເຮົາສັງເກດເບິ່ງຊ່ວຍກັນເນາະ. ໜ້າຊຸບເປີລິນສອງໂຕນີ້ເນາະ ແລ້ວກໍໜ້າໂຕນີ້ເນາະ ໂຕອັນປ່ອຍລົມເນາະ ມັນມາຈຸໃສ່ເນາະ. ແລ້ວລົມມັນຈະແລ່ນຜ່ານໃສ? ລະບົບມັນງ່າຍໆ ອະທິບາຍງ່າຍໆ ແລ້ວລູກຄ້າສັງເກດເອງເນາະ. ບໍ່ແມ່ນລົມມັນບໍ່ໄດ້ແລ່ນຜ່ານແຫວນຈັກເທື່ອເນີ ລົມບໍ່ໄດ້ເຂົ້າເຖິງແຫວນຈັກເທື່ອເນີ. ຄືຍົກຕົວຢ່າງໂຕນີ້ເນາະ ເຈົ້າສັງເກດເບິ່ງໂລດ ມັນມີຮູເດ້ນີ້ນະ ນີ້ເຫັນບໍ່ ມັນມີຮູເດ້ນີ້ນະ. ຄັນວ່າລົມມັນລ່ວງຜ່ານແຫວນນະ ຄັນກໍລະນີວ່າຢາງໂອລິງໂຕນີ້ຈ່ອຍເນາະ ລົມມັນລ່ວງຜ່ານເຂົ້າໄປແຫວນເນາະ ແລ້ວມັນຈະອອກຢູ່ບ່ອນນີ້ເລີຍ. ມັນຈະອອກຢູ່ບ່ອນຮູໂຕນີ້ເລີຍ ເຂົາເຈາະຮູໂຕນີ້ໄວ້ນີ້ ລົມມັນຈະຮົ່ວຢູ່ນີ້ເລີຍ. ເວລາຫັນໃສ່ບ່ອນອັນແລັກກັບອັນບ່ອນຊຸດໂຫຼດປືນ ແລ້ວມັນລົມອອກແບັດໆຫັ້ນແຫຼະ. ທີ່ວ່າລົມມັນແລ່ນຜ່ານແຫວນນະ ບໍ່ໝາຍຄວາມວ່າເອົາ 24 ແຫວນມາໃສ່ອັນ ມາເສີມໃສ່ແລ້ວລົມມັນຊິອັນໂຫຼດລົມຊ້າກວ່າເກົ່າ ບໍ່ໄດ້ກ່ຽວເດີ. ສັງເກດເບິ່ງແຕ່ຮູໂຕນີ້ເນາະ ເຂົາເຈາະຮູບັກໃຫຍ່ໆເນາະ ລົມມັນຈະເຂົ້າຜ່ານໂຕນີ້ ຜ່ານຮູໂຕນີ້ ແລ້ວມາອອກຢູ່ປາຍເຂັມນີ້ ອອກຈາກປາຍອັນບ່ອນກະດໍໂຕນີ້ເນາະ ແລ້ວມາເຂົ້າຮູໂຕນີ້ ແລ້ວມັນຈັ່ງຜ່ານໂຕນີ້ໄປຫາອັນຊຸດໂຫຼດປືນເນາະ ໄປຫາຫ້ອງພ້ອມຍິງເນາະ. ແລ້ວມັນບໍ່ໄດ້ແລ່ນຜ່ານແຫວນເລີຍ ມັນຈະບໍ່ກ່ຽວເລີຍ. ຮູໂຕນີ້ເຂົາຈະເຮັດໃຫ້ໃຫຍ່ສຸດນີ້ ຈະໂຫຼດລົມໄວສຸດ. ແຕ່ວ່າປືນລູກຄ້າທີ່ມັນໂຫຼດລົມຊ້າເນາະ ມັນເປັນນຳຮູໂຕນີ້ມັນນ້ອຍເນາະ ເປັນນຳຮູໂຕນີ້ນ້ອຍເນາະ. ຄັນວ່າຮູ້ເຮັດລະ ເອົາເຂັມນີ້ ເຂັມຕົວແຂງນີ້ໄປແທງເຂົ້າອີກເນາະ ໄປແທງເຂົ້າອີກ ແລ້ວໄປແທງເຂົ້າອີກແລ້ວລະແປງເນາະ ໄປຂັດໃສ່ຫີນລັບບໍ ຫຼືວ່າເຈ້ຍກະດາດນ້ອຍໆ ໃຫ້ມັນພຽງໆດີເດີ ບໍ່ໃຫ້ມັນອຽງເດີ ແລ້ວເປັນຮູໃຫຍ່ເນາະ ລົມມັນຈະແລ່ນຜ່ານສະດວກເນາະ. ແລະ ອີກຢ່າງໜຶ່ງ ປືນລູກຄ້າມັນເກົ່າແລ້ວເນາະ ແລ້ວມັນເປັນຄາບຫີນບໍນະ ເປັນບໍຄືຄາບເກືອຫັ້ນນະ ມັນເປັນເຫັດຂາວໆນະ ບາງທີມັນໄປອຸດຕັນຢູ່ນີ້ເນາະ ມັນໄປກ້າມຢູ່ໃນນີ້ນະ ແລ້ວມັນກໍເຮັດໃຫ້ໂຫຼດລົມຊ້າອີກ ເພາະວ່າມັນມີອັນຂີ້ເຂີມໄປຄ້າງຢູ່ເນາະ ອະນາໄມມັນເນາະ. ແລ້ວຄິດວ່າມັນມີອາການໂຫຼດລົມຊ້າເນາະ ເຮົາກໍສາມາດແປງໄດ້ ແປງແລ້ວແມ່ນເອົາເຂັມນີ້ແຫຼະ ແຕ່ວ່າຢ່າໄປເອົາໂຕໃຫຍ່ເລີຍເດ້ ເອົາໂຕໃຫຍ່ກ່ອນໜ້ອຍດຽວ ແລ້ວໄປເຈາະລົງອີກໜ້ອຍໜຶ່ງເນາະ ແລ້ວກໍພັນໆມັນ ແລ້ວກໍໄປແປງມັນເນາະ ແລ້ວບາດນີ້ມັນຈະໂຫຼດລົມໄວແລ້ວເດ້ບາດນີ້ເນາະ. ແລະ ອາການຂອງແລັກແປດແຫວນນີ້ ເຮົາຊິບອກເລີຍ ສົມມຸດວ່າເຮົາຕັ້ງໄວ້ຢູ່ 11 ເນາະ ເຮົາຕັ້ງລົມໄວ້ຢູ່ 11 ເນາະ ເວລາເຮົາສູບຂຶ້ນ 17 18 ມັນຢູ່ 11 ແຕ່ວ່າເຮົາສູບຂຶ້ນ 20 ນີ້ ມັນຈະກາຍ 11 ໄປເລີຍເດ້ ມັນຈະ 11 ປາຍ ເກືອບ 12 ເດ້. ແລ້ວເມື່ອໃດທີ່ເຮົາສູບຂຶ້ນຮອດ 25 26 27 ເລີຍ ແມ່ນເຂັມແລັກໂຕສີດຳນີ້ເນາະ ມັນຈະຂຶ້ນຢູ່ປະມານ 12 ປາຍແລ້ວເດ້ເນາະ ມັນຈະບໍ່ຢູ່ 11 ແລ້ວເດ້. ເວລາທີ່ເຮົາຍິງ ເຮົາຍິງສອງສາມບາດເນາະ ຫຼືວ່າເຮົາຍິງສອງສາມບາດ ມັນກໍຈະລົງໜ້ອຍໜຶ່ງເນາະ ແລ້ວມັນກໍຈະກັບຄືນຄືເກົ່າເນາະ. ແຕ່ວ່າເວລາທີ່ເຮົາຍິງລົມໃນຖັງນີ້ ມັນຍັງເຫຼືອຢູ່ປະມານ 17 18 ມັນຈະກັບມາຢູ່ 11 ຄືເກົ່າ. ມັນກັບຢູ່ 11 ໂຕທີ່ເຮົາຕັ້ງໄວ້ຄືເກົ່າເນາະ. ເວລາທີ່ເຮົາຍິງກາຍ 17 18 ລົງມາຢູ່ຂີດ 10 ເນາະ ແລ້ວອັນນີ້ມັນກໍຈະຕົກລົງມາຢູ່ປະມານ 10 ພີ້ແຫຼະ ບາງເທື່ອຕົກລົງຢູ່ 9 ພີ້ແຫຼະ. ມັນເປັນອາການປົກກະຕິຂອງອັນໂຕແປດແຫວນເດີ. ແຕ່ວ່າຖາມວ່າສົ່ງຜົນຕໍ່ຄວາມແມ່ນບໍ່? ບໍ່ໄດ້ສົ່ງຜົນຕໍ່ຄວາມແມ່ນເດີ ເພາະວ່າໂຕນີ້ມັນເປັນອາການເອກະລັກຂອງມັນເນາະ. ຄິດວ່າເລົາປືນດີແລ້ວມັນແມ່ນຄືເກົ່າເດີ. ແຕ່ວ່າເວລາທີ່ລົມໃນຖັງມັນນ້ອຍເນາະ ຄວາມແຮງມັນກໍຈະຜ່ອນລົງເນາະ ມັນກໍຈະຕົກຕ່ຳລົງ ລູກປືນມັນກໍຈະຜ່ອນຄວາມແຮງລົງ ມັນຈະຕົກຕ່ຳ ມັນຈະກິນກ້ອງເບຍ ກ້ອງເບຍລົງມາ. ອາການຂອງແລັກແປດແຫວນກັບ 16 ແຫວນຈະຕ່າງກັນ. ເຊັ່ນຄື 16 ແຫວນນີ້ ເຮົາຕັ້ງໄວ້ 11 ນີ້ ເຮົາສູບຂຶ້ນ 17 18 ມັນກໍຢູ່ 11 ສູບຂຶ້ນ 20 ປາຍ 27 28 ມັນກໍຢູ່ 11 ຄືເກົ່າ. ຖືວ່າໂຕນັ້ນແມ່ນອາການຂອງມັນເນາະ ຖືວ່າມັນຈະຢູ່ສ່ຳເກົ່າໂຕນັ້ນນະ ໂຕ 16 ແຫວນເນາະ ມັນຈະຕ່າງກັບໂຕແປດແຫວນ. ແຕ່ວ່າເລື່ອງຄວາມແມ່ນນີ້ເນາະ ຄວາມແມ່ນຢຳນີ້ຄືກັນ. ຄິດວ່າເຮົາແຕ່ງດີໆນີ້ເນາະ ແມ່ນຄືກັນ. ເຮົາກໍໃຊ້ແຕ່ເທົ່າໂຕແປດແຫວນ ແຕ່ງແຕ່ເທົ່າອັນປ່ຽນແຫວນກັບປ່ຽນຊູເປີລີນເທົ່ານັ້ນ. ແລ້ວບາດນີ້ມັນບໍ່ໄດ້ແມ່ນວ່າອາການແລັກໄຫຼເດ້ ອາການແບບມັນຂຶ້ນລົມຕາມທາງ ເຂົາເອີ້ນອາການຂອງມັນນະ ບໍ່ໄດ້ແມ່ນອາການແລັກໄຫຼ. ລູກຄ້າຫຼາຍຄົນທີ່ບໍ່ເຂົ້າໃຈເນາະ ບາງຄົນນະ ປະກອບປືນໃສ່ແລ້ວ ເວລາປ່ອຍລົມອອກຈາກໂມງດ້ານນີ້ເນາະ ແລ້ວລະອັນເອົານ້ຳລາຍໄປແປະໃສ່ອັນບ່ອນອັນເຂັມໂຕອັນຫົວໂຕບ່ອນເຮົາຕັ້ງລົມນີ້ເນາະ ແປະໃສ່ບ່ອນນີ້ແຫຼະ ແລ້ວລະລົມມັນອອກແປດໆໆ ໜ້ອຍໜຶ່ງເນາະ ມັນແມ່ນອາການແລັກໄຫຼ. ອັນນັ້ນແມ່ນບໍ່ເຂົ້າໃຈແທ້ໆເລີຍໂຕນັ້ນນະ. ມັນບໍ່ໄດ້ແມ່ນແລັກໄຫຼ ມັນແມ່ນພໍພຽງແຕ່ວ່າອັນໂຕນີ້ເນາະ ມັນໄປອັດໃສ່ຊູເປີລີນນີ້ເນາະ ແນ່ນອນລົມມັນຕ້ອງກັບເນາະ ມັນຕ້ອງກັບ ມັນບໍ່ໄດ້ແມ່ນໄຫຼເດ້. ເວລາທີ່ລົມໃນຖັງມັນຫຼາຍ ມັນດັນຂຶ້ນມາ ມັນຈະໄຫຼຄືນບໍ່ໄດ້. ຄວາມດັນຂອງລົມໃນຖັງມັນແຮງຫຼາຍເນາະ. ເວລາທີ່ມັນອອກລົມແປດໆນີ້ເນາະ ເວລາທີ່ເຮົາໄປປ່ອຍກະຕຸ້ນອີ່ຫຍັງມັນເນາະ ສົມມຸດວ່າເຮົາປ່ອຍດ້ານນີ້ແລ້ວເນາະ ແລ້ວລົມຍັງຄ້າງຢູ່ຮ່ອງວາວປືນເນາະ ແຕ່ວ່າບາງທີມັນກໍຊຶມອອກໜ້ອຍໜຶ່ງ ບາງທີມັນກໍບໍ່ຊຶມໜ້ອຍໜຶ່ງ ແຕ່ວ່າເວລາໃດທີ່ເຮົາໄປປ່ອຍໂມງດ້ານນີ້ແມ່ນ ມັນຊິໂຫຼຊວະບາດດຽວເລີຍເດ້ ມັນຊິໂຫຼຊວະບາດດຽວເລີຍ ມັນຊິຊວາດບາດດຽວເລີຍ ອອກໝົດເລີຍ. ໂຕນີ້ນີ້ແມ່ນອາການປົກກະຕິຂອງອັນແລັກທຸກຊະນິດຄືກັນໝົດ ຈະບໍ່ແມ່ນອາການໄຫຼ. ແລ້ວບາດນີ້ເຮົາຊິມາເວົ້າສະເພາະເລື່ອງອາການໄຫຼເນາະ ອະທິບາຍໃຫ້ຄົນທີ່ຍັງບໍ່ເຂົ້າໃຈເນາະ. ລູກຄ້າຫຼາຍຄົນນີ້ຊື້ເຄື່ອງໄປແລ້ວ ແຕ່ວ່າ ໂອ້ຍ ແລັກເຂົາເປັນອັນນີ້ອັນນັ້ນ ມັນໄຫຼເນາະ ໄຫຼຫຍັງ ແລັກໃໝ່ບໍ່ໃໝ່ນີ້ມັນຊິໄປໄຫຼ ມັນເປັນອາການປົກກະຕິຂອງມັນເນາະ. ແລ້ວມາສົມທຽບວ່າແນວນີ້ແນວນັ້ນເນາະ ໂອ້ຍ ເຮົາຫຼິ້ນປືນມາເທົ່າໃດແລ້ວ ເຮົາຮູ້ໝົດ ບໍ່ຕ້ອງມາເວົ້າຕົວະເຮົາ ເຮົາຮູ້ໝົດແຫຼະວ່າອັນມັນໄຫຼແນວນີ້ເນາະ. ອາການຂອງແລັກໄຫຼນະ ຍ້ອນວ່າເຂັມໂຕບ່ອນປ່ອຍລົມເນາະ ມາຈ້ຳໃສ່ດອກຊູເປີລີນນີ້ເນາະ ມັນດອກຢາງນີ້ເນາະ ຢາງໂຕນີ້ນະ ຢາງຊູເປີລີນນີ້ນະ ນີ້ ຢາງໂຕນີ້ເນາະ ຄືໂຕສີຂາວນີ້ມັນອ່ອນເນາະ ແຕ່ວ່າໂຕສີນ້ຳຕານນີ້ມັນແຂງເນາະ ມັນແຂງ. ແລ້ວໂຕນີ້ມັນຈະທົນກວ່າ ມັນຈະໃຊ້ໄດ້ດົນກວ່າ ແຕ່ວ່າໂຕນີ້ນີ້ ຕອນໃໝ່ນີ້ມັນກໍໃຊ້ໄດ້ດີ ແຕ່ວ່າດົນໄປແລ້ວ ເວລານັ້ນ ແຫວນນີ້ມັນເຮັດຄືກັບ ໜ້າທີ່ມັນຄືກັບສະປຣິງ ມັນເປັນຕົວປິດເປີດລົມຫັ້ນແຫຼະ ມັນຢັນເນາະ ມັນຢັນແກນໂຕນີ້ນະ ແຫວນນີ້ນະເນາະ ມັນເຮັດໜ້າທີ່ຄືກັບສະປຣິງເນາະ ມັນຢັນປິດເປີດລົມເນາະ. ນີ້ເຂົາຈະວ່າໂຕອັນແປດແຫວນກັບໂຕ 24 ແຫວນ ໂຕ 24 ແຫວນນີ້ມັນຮັບນ້ຳໜັກໄດ້ຫຼາຍກວ່າ ເບິ່ງແຕ່ແຫວນນັ້ນ ບລູກັບໝູ່ BR ເນາະ ຄວາມກ້າຄວາມແຂງຂອງແຫວນເນາະ ມັນເຮັດຄືໜ້າທີ່ສະປຣິງ ແລ້ວມັນຢັນໜ້າຊູເປີລີນນີ້ມາອັດໃສ່ອັນ ມາຈຸໃສ່ອັນບ່ອນໂຕປິດປ່ອຍລົມນີ້ເນາະ ມັນຢັນໃສ່ແລ້ວມັນກໍອັດລົມ ເວລາເຮົາຍິງໄປແລ້ວມັນກໍ ລົມຖັງມັນແຮງເນາະ ມັນຈະດັນ ມັນກໍຈະປ່ອຍລົມໄປເນາະ. ເວລາທີ່ມັນປ່ອຍລົມໄປແລ້ວ ແຫວນໂຕນີ້ເນາະ ມັນປ່ອຍ ມັນເຕັມຮ່ອງລົມແລ້ວ ມັນກໍຈະຢັນຄືນມາ ແລ້ວມັນກໍອັດປິດໄວ້ຊີ້ນະ. ແລ້ວບາດນີ້ມັນເຮັດໃຫ້ມີຮອຍບາດບາດນີ້ເນາະ ຄືໂຕອ່ອນນີ້ເນາະ ມີຮອຍບາດຊູເປີລີນນີ້ ໄປເບິ່ງແລ້ວມີຮອຍບາດນີ້ ບາດແລ້ວເວລາມັນຢັນມາເນາະ ຢັນມາບາດນີ້ມັນຢັນກໍບໍ່ແຈບແລ້ວບາດນີ້ນະ ລົມມັນກໍລ່ວງໄປເສລີບາດນີ້ ລ່ວງໄປເສລີເນາະ. ແລ້ວເຂັມໂຕນີ້ນະ ຕັ້ງຄວາມແຮງເນາະ ມັນຈະຂຶ້ນຢູ່ 17 18 ຮອດ 20 ພຸ້ນເນາະ ໂຕນັ້ນແຫຼະແມ່ນໄຫຼ ອາການຂອງແລັກໄຫຼໂຕນັ້ນນະ. ໂຕນັ້ນມັນໄຫຼແລ້ວໂຕນັ້ນນະ ຍ້ອນວ່າຊູເປີລີນໂຕນີ້ມັນບາດ ມັນບໍ່ແຈບແລ້ວ ລົມໃນຖັງມັນຈະປ່ອຍເຂົ້າເສລີແລ້ວ ເພາະວ່າມັນບໍ່ແຈບເດ້ ແລ້ວມັນອາການແລັກໄຫຼໂຕນັ້ນນະ. ໂຕນັ້ນແມ່ນອາການແລັກໄຫຼແລ້ວ ໂຕນັ້ນນະ ມັນຂຶ້ນຮອດ 17 18 ນະ. ອັນວ່າຂຶ້ນ ອັນເຂັມຂຶ້ນຕາມລົມໃນຖັງ ເຮົາໃສ່ມາແລ້ວລະ ລົມມັນຕົກຕາມລົມໃນຖັງຫັ້ນ ໂຕນັ້ນຫັ້ນບໍ່ໄດ້ແມ່ນອາການໄຫຼເດ້. ຄຳວ່າໄຫຼແລ້ວມັນ ຄວາມໝາຍມັນຂຶ້ນໄປແບບເສລີເລີຍ ລົມໃນຖັງມັນປ່ອຍເຂົ້າໄປຮ່ອງວາວປືນແບບເສລີ ຂຶ້ນຮອດ 20 21 22 17 18 ຂຶ້ນໄປແລ້ວແມ່ນອາການໄຫຼແລ້ວ. ຄິດວ່າ 15 16 ນີ້ແມ່ນ ເຮົາຕັ້ງໄວ້ຢູ່ 11 ນີ້ ຂຶ້ນ 15 16 ນີ້ມັນແມ່ນອາການໄຫຼແລ້ວ ມັນແມ່ນອາການເລີ່ມຕົ້ນແລ້ວ. ຂຶ້ນຮອດ 18 19 20 ແລ້ວແມ່ນໃຊ້ການບໍ່ໄດ້ແລ້ວ ຕົວນັ້ນນະ ຖືວ່າໃຊ້ການບໍ່ໄດ້ ຕ້ອງໄດ້ປ່ຽນຊຸບເປີລິນ ຫຼືວ່າປ່ຽນແຫວນເນາະ. ແຫວນນີ້ມັນບໍ່ມີແຮງຢັນ ມັນບໍ່ມີແຮງຢັນແລ້ວ ມັນຢັນລົມ ມັນຢັນອັນແກນຊຸບເປີລິນຕົວນີ້ມາອັດບ່ອນລົມນີ້ບໍ່ໄດ້ແລ້ວ ເລີຍໄດ້ປ່ຽນແຫວນ ປ່ຽນອັນຢາງຊຸບເປີລິນນີ້ຊີ້ນະ ຄວາມໝາຍນະ. ໃຫ້ໄປສຶກສາເບິ່ງລະອຽດເນາະ ໃຫ້ໄປສັງເກດເບິ່ງລະອຽດລູກຄ້ານະ ຜູ້ໃດທີ່ຍັງບໍ່ເຂົ້າໃຈນະ ໃຫ້ໄປສຶກສາຄືນເບິ່ງ. ລະບົບມັນງ່າຍໆຊື່ດອກນີ້ ລົມມັນບໍ່ໄດ້ຜ່ານແຫວນ ມີຢາງຊຸບເປີລິນຂັ້ນນີ້ ຄັນມັນຜ່ານແຫວນເຂົ້າໄປແຫວນແລ້ວມັນຊອດອອກຢູ່ນີ້ແຫຼະ ນີ້ ມັນມີຮູຢູ່ນີ້ ຮູຢູ່ບ່ອນນີ້ນີ້ ນີ້ ມັນຊອດອອກຢູ່ບ່ອນນີ້ແຫຼະ. ຖາມວ່າເຈາະອີ່ຫຍັງຮູນີ້ ເຈາະເພື່ອວ່າເວລາທີ່ໂອລິງຕົວນີ້ມັນຈ່ອຍເມື່ອໃດແລ້ວ ມັນຈະເຕືອນ ມັນລົມມັນເຈາະຢູ່ບ່ອນນີ້ເນາະ ຊັ້ນນະ. ອາການໄຫຼເດີ ບອກອາການໄຫຼເດີ ຍ້ອນສາເຫດຊຸບເປີລິນຕົວນີ້ບາດ ແລ້ວມັນອັດລົມບໍ່ຢູ່ ແລ້ວມັນປ່ອຍລົມເຂົ້າໄປໃນຊຸດໂຫຼດປືນເນາະ ໃນຮ່ອງວາວປືນເນາະ ແບບເສລີ ແລ້ວເຂັມຕົວນີ້ມັນຈະຂຶ້ນ 16 17 18 ແລ້ວແມ່ນອາການໄຫຼ. ໃຫ້ເຂົ້າໃຈແນວນັ້ນເນາະ. ບາງຄົນຊື້ວ່າ ປືນຂ້ອຍນະ ຊື້ 28 ແຫວນໄປໃສ່ແລ້ວ ຊື້ 24 ແຫວນໄປປ່ຽນແລ້ວ ຍັງບໍ່ແມ່ນອີກ. ມັນບໍ່ແມ່ນ ຄັນວ່າມັນບໍ່ແມ່ນແລ້ວ ມັນເປັນນຳເລົາປືນເຈົ້າແລ້ວ. ເຈົ້າແກ້ໄຂໃຫ້ຖືກຈຸດ ຄັນເຈົ້າແກ້ໄຂບໍ່ຖືກຈຸດ ຈະເສຍເງິນລ້າ. ມັນເປັນນຳເລົາປືນເຈົ້າແລ້ວ. ຄັນເລົາປືນດີແລ້ວແມ່ນຊື້ຕົວນີ້ໄປໃສ່ແລ້ວມັນ ໂອ້ ໂຄດພໍ່ໂຄດແມ່ແມ່ນເລີຍ ບໍ່ຊື້ແຫຼະ ຕົວນີ້ນະ. ບໍ່ເຊື່ອລະຖາມຜູ້ທີ່ເຂົາເຄີຍໃຊ້ ເລົາປືນເຂົາດີນະ ລົມສະຖຽນດີສຸດຕົວນີ້ນະ. ອ້າວ ມີແຕ່ສ່ຳນັ້ນເນາະ ຂໍຂອບໃຈເນາະ. ສຳລັບລູກຄ້າໃໝ່ທີ່ຢາກໄດ້ເບີ WhatsApp ພໍ່ຄ້າ ຢາກສັ່ງເຄື່ອງນຳ ແລ້ວແມ່ນຕິດຕໍ່ເບີ 02092644114 02092644114 ເບີນີ້ເດີ ເບີ WhatsApp ນະ ຕິດຕໍ່ມາເດີ. ໂອ້ ຂໍຂອບໃຈເນາະ.